ໃນທີ່ນີ້ມັນກໍຈະແຈ້ງບອກເລີຍເນາະວ່າ 1 PRC ນີ້ຈະເທົ່າກັບເທົ່າໃດເນາະ 199 ເນາະ. ບາດນີ້ຂ້າພະເຈົ້າຈະປ່ຽນຢູ່ທີ່ 1000 ເນາະ ຖືກປະມານໃດ? ເຫັນບໍ່ເນາະ ເຮົາໄດ້ຮັບຫຼຽນ USDT 1.9 ເປັນທີ່ຮຽບຮ້ອຍ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາແບ່ງປັນກ່ຽວກັບຂັ້ນຕອນໃນການຂາຍຫຼຽນ PRC ຢູ່ໃນກະເປົາ Binance ເປັນແນວໃດ ເຮົາໄປເບິ່ງນຳກັນເລີຍ. ໂຕນີ້ກໍຈະເປັນໜ້າຫຼັກກະດານ Binance ເນາະ ເຊິ່ງວ່າເພື່ອນໆສັງເກດເຫັນ Wallet ເນາະ ໃຫ້ເຮົາກົດເຂົ້າໄປເລີຍ. ເພື່ອນໆຄົນໃດທີ່ຍັງບໍ່ທັນຕິດຕັ້ງກະເປົາ Binance ເນາະ ກໍພຽງແຕ່ວ່າກົດເຂົ້າໄປກະເປົາ ແລ້ວມັນຈະໃຫ້ລົງທະບຽນ ເຮົາກໍເຮັດຕາມແຕ່ລະຂັ້ນຕອນຂອງມັນເນາະ. ຖ້າວ່າເພື່ອນໆຄົນໃດຍັງບໍ່ທັນມີ Binance ເນາະ ກະກົດລິງຢູ່ກ້ອງວິດີໂອນີ້ ແລ້ວກະສະໝັກໄດ້ເລີຍ ແລ້ວກະ KYC ໂດຍໃຊ້ບັດປະຈຳຕົວ ຫຼືວ່າໃບຂັບຂີ່ ຫຼືວ່າປຶ້ມຜ່ານແດນກໍໄດ້ເນາະ ມັນກໍສະດວກສະບາຍເນາະ. ເພື່ອນໆເຂົ້າມາກະເປົາແລ້ວເນາະ ເພື່ອນໆສັງເກດເຫັນ Asset ເນາະ ກໍຄືສິນຊັບ. ໃນນີ້ຂ້າພະເຈົ້າຈະຂາຍຫຼຽນ PRC ເນາະ ມາເປັນ USDT. ຫຼຽນ PRC ເນາະ ມັນກໍຈະມີເຄື່ອງຂຸດ ຜູ້ໃດທີ່ວ່າສົນໃຈຢາກຈະມາສຶກສາຂຸດຫຼຽນ PRC ກໍທັກຫາຂ້າພະເຈົ້າຕາມເບີ WhatsApp ຢູ່ກ້ອງວິດີໂອນີ້ໄດ້ເລີຍເນາະ. ເພື່ອນໆຢາກຈະທຳທຸລະກຳຕ່າງໆເນາະ ຢູ່ໃນກະເປົາ Binance ເນາະ ເຮົາຕ້ອງມີຫຼຽນ BNB ເຊິ່ງວ່າເປັນຄ່າທຳນຽມເຮັດທຸລະກຳຕ່າງໆເນາະ. ອັນນີ້ກໍຈະເປັນເຄືອຂ່າຍ BNB Smart Chain ເນາະ ເຮົາຕ້ອງມີ BNB ກ່ອນເນາະ. ບາດນີ້ຂ້າພະເຈົ້າຈະປ່ຽນ PRC ມາເປັນ USDT ດຽວເຮົາໄປເບິ່ງນຳກັນເລີຍເນາະ. ເຮົາກໍເຂົ້າໄປ PRC ນີ້ໄດ້ເລີຍເນາະ. ເພື່ອນໆຈະສັງເກດເຫັນແຖບຕົວນີ້ເນາະ ອັນນີ້ກໍຈະຄືກົດສົ່ງ ສົ່ງກໍໝາຍຄວາມວ່າໂອນອອກເນາະ Receive ກໍຄືຮັບຫຼຽນທີ່ໂອນຈາກພາຍນອກມາເນາະ. ເພື່ອນໆສັງເກດເຫັນເມນູ Swap ເນາະ ກົດເຂົ້າໄປເລີຍ. ໃນທີ່ນີ້ມັນກໍຈະແຈ້ງບອກເລີຍເນາະວ່າ 1 PRC ນີ້ຈະເທົ່າກັບເທົ່າໃດເນາະ 199 ເນາະ. ບາດນີ້ຂ້າພະເຈົ້າຈະປ່ຽນຢູ່ທີ່ 1000 ເນາະ ຖືກປະມານໃດ? 1000 ກໍຕົກຢູ່ 1.9 USDT ເນາະ. ຈາກນັ້ນກໍກົດ Swap ໄດ້ເລີຍເນາະ. ບາດນີ້ມັນກໍຈະແຈ້ງລາຍລະອຽດຂຶ້ນມານີ້ເນາະ. ຈາກນັ້ນເຮົາກໍກົດ Confirm ໄດ້ເລີຍ. ຖືວ່າສຳເລັດເນາະ. ເຫັນບໍ່ເນາະ ເຮົາໄດ້ຮັບຫຼຽນ USDT 1.9 ເປັນທີ່ຮຽບຮ້ອຍເນາະ ເຊິ່ງວ່າຫຼຽນຂອງເຮົາອອກໄປແລ້ວເນາະ 1000 ຍັງເຫຼືອຢູ່ 20000 ປາຍເນາະ. ມັນກໍເທົ່າກັບ 40 USDT ເນາະ. ຖ້າວ່າເຮົາຢາກປ່ຽນກໍເຮົາກົດ Swap ໄດ້ເລີຍເນາະ. ບາດນີ້ເຮົາຈະໄປເບິ່ງຫຼຽນຂອງເຮົາເນາະ. ເຮົາໄດ້ຮັບຫຼຽນເປັນທີ່ຮຽບຮ້ອຍ. ຂັ້ນຕອນໃນການປ່ຽນ PRC ມາເປັນ USDT ກໍສະດວກສະບາຍເນາະ. ບາດນີ້ຖ້າວ່າເຮົາຢາກຈະໂອນຫຼຽນ USDT ເຂົ້າໄປໃນກະດານ Binance ເຮົາກໍໂອນອອກໄປໄດ້ສະດວກສະບາຍ ຫຼືວ່າເຮົາໂອນໄປກະເປົາອື່ນກໍໄດ້ເຊັ່ນດຽວກັນເນາະ. ຜູ້ໃດທີ່ວ່າສົນໃຈຢາກຈະມາສຶກສາລະບົບຂຸດຫຼຽນ PRC ກໍທັກຫາຜູ້ທີ່ສົ່ງວິດີໂອນີ້ໃຫ້ທ່ານໄດ້ເລີຍ ຫຼືວ່າທັກຫາຂ້າພະເຈົ້າຕາມເບີ WhatsApp ຢູ່ກ້ອງວິດີໂອນີ້. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.